ເກີດອີ່ຫຍັງຂຶ້ນ ພໍ່ພູ ສີວິໄລ ປ່ຽນເວລາພາທິດາລາວກັບປະເທດລາວແບບກະທັນຫັນ? ມັນເກີດອີ່ຫຍັງຂຶ້ນກັນແທ້? ຄລິບນີ້ມີຄຳຕອບ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນເຊົ້າມື້ນີ້ ພົບພໍ້ກະມີຂໍ້ມູນຂ່າວສານອັບເດດລ່າສຸດກ່ຽວກັບການເດີນທາງກັບບ້ານເກີດເມືອງນອນຂອງສິນລະປິນໂຕນ້ອຍ ນ້ອງທິດາລາວ ສີວິໄລ. ທ່ານຜູ້ຊົມ, FC ຫຼາຍຄົນກະຄົງຈະຕັ້ງຕາລໍຄອຍເຖິງວັນນີ້ທີ່ນ້ອງຈະກັບຄືນໄປເຮັດກິດຈະກຳຢູ່ທາງບ້ານເກີດເມືອງນອນ. ເປົ້າໝາຍກໍຄືມື້ນີ້ວັນທີ 14 ພໍ່ພູ ສີວິໄລ ຈະຕ້ອງພານ້ອງຂ້າມໂຂງໄປ. ແຕ່ວ່າມີເຫດສຳຄັນໜ້ອຍໜຶ່ງ ເປັນຄວາມ ເຂົາເອີ້ນວ່າເປັນເຈດຕະນາຂອງ FC ແຟນຄລັບ ຂໍຮ້ອງມາຍັງພໍ່ພູ ໃຫ້ພານ້ອງທິດາລາວໄປສະຖານທີ່ແຫ່ງໜຶ່ງສາກ່ອນ ແລ້ວຈັ່ງພາກັນກັບບ້ານກັບຊ່ອງ ວ່າຊັ້ນເດ FC ແຟນຄລັບ. ໃນເມື່ອມັນເປັນແນວນີ້ແລ້ວ ບາງຄົນກະຕົກອົກຕົກໃຈເດ້ FC ແຟນຄລັບຢູ່ທາງຝັ່ງລາວກະໄດ້. ໂອ້ຍ ອົດສາຕັ້ງຕາລໍຄອຍ ເຮັດແນວໃດວ່າຊິມາປ່ຽນເວລາໄປລາວໄດ້ຈັ່ງໃດ? ຂ້ອຍຕັ້ງຕາລໍຄອຍແລ້ວ. ແຕ່ ພວກເຈົ້າບໍ່ຕ້ອງຕົກອົກຕົກໃຈ, ບໍ່ຕ້ອງເສຍຈົງເສຍໃຈດອກ. ທິດາລາວຈະໄດ້ຂ້າມລາວມື້ນີ້ 100% ຢູ່ແລ້ວເນາະ, ຈະໄດ້ຂ້າມລາວ 100% ມື້ນີ້, ແຕ່ວ່າປ່ຽນເວລາການເດີນທາງເທົ່ານັ້ນ. ທີແລກກະຊິພາກັນອອກເດີນທາງຕອນເຊົ້າມື້ນີ້ລະ, ແຕ່ວ່າມີພາລະກິດ FC ແຟນຄລັບເພິ່ນຂໍຮ້ອງມາ, ເພິ່ນຂໍ, ເຖິງແມ່ນວ່າສິ່ງນີ້ກະຫຼາຍຄົນກະຕັກກະເຕືອນ ບໍ່ຢາກໃຫ້ເຮັດ, ບໍ່ຢາກໃຫ້ໄປວຸ່ນໄປວາຍກ່ຽວກັບເລື່ອງນີ້ຫຼາຍ ວ່າຊັ້ນເດ. ແຕ່ວ່າມີ FC ບາງກຸ່ມກະຍັງມັກຢາກໃຫ້ນ້ອງທິດາລາວເຮັດແບບນີ້. ກະຄືກ່ອນຈະໄປລາວ ຂໍຮ້ອງໃຫ້ນ້ອງທິດາລາວໄປແວ່ສານແມ່ຮັນນີ້ຢູ່ທີ່ບ້ານເມີຍກ່ອນໄດ້ບໍ່? ຢາກຈະໄດ້ເລກເດັດ, ຢາກຈະໄດ້ໂຕດີ, ຢາກໃຫ້ນ້ອງທິດາລາວໄປລ່ວງບອນ ຫຼືວ່າໄປຈັບບອນ, ໄປຈົກບອນແຫຼະ, ພາສາລາວເຮົາເອີ້ນວ່າຈົກວ່າຈັບ ເນາະ, ຈັບສະຫຼາກເລກໝາກບານ ຫຼືວ່າເລກບອນນັ້ນແຫຼະ, ເພື່ອວ່າໃຫ້ FC ແຟນຄລັບໄດ້ລຸ້ນນຳກັນກ່ອນຊິໄປລາວແດ່ ວ່າຊັ້ນເດເນາະ. ມື້ນີ້ກໍຄືວັນເສົາເດ, ວັນຈັນນີ້ກໍຄືອອກເລກອີກແລ້ວເດ້ ວັນຈັນ. ມື້ຄືນນີ້ຂ້ອຍກໍຝັນດີ, ແຕ່ວ່າຂ້ອຍຝັນດີຕະຫຼອດ, ແຕ່ຂ້ອຍຊື້ບໍ່ຖືກ, ຂ້ອຍບໍ່ຮູ້ຈັກແປ. ດຽວຊິເລົ່າຄວາມຝັນໃຫ້ຟັງກັນແລ້ວກັນເດີ, ຊິວ່າງົມງວາຍ, ຊິວ່າຂ້ອຍຊິຫຼິ້ນເລກຫຼິ້ນເບີ, ພາພວກເຈົ້າຫຼິ້ນວ່າໃໝ່. ແຕ່ຂ້ອຍກໍຫຼິ້ນທຸກງວດ, ແຕ່ກໍບໍ່ເຄີຍຖືກດອກ, ຫຼິ້ນມາ 7 ປີແລ້ວ, 6 ເຖິງເຂົ້າ 7 ປີ ຕັ້ງແຕ່ໂຄວິດມາ. ຂ້ອຍຝັນວ່າມື້ຄືນນີ້ຂ້ອຍຂີ່ມໍເຕີໄຊໄປຂຶ້ນພູຂຶ້ນເຂົາ, ຂຶ້ນເສັ້ນທາງໂຕໜຶ່ງ, ເຂົາກຳລັງທະລຸເສັ້ນທາງໃໝ່, ເປັນເສັ້ນທາງຂຶ້ນເຂົາເລີຍ. ມີລົດມໍໄຊສອງຄັນ, ຄັນໜຶ່ງຂີ່ໄປກ່ອນຂ້ອຍແລ້ວ, ເລັ່ງໄປຈວດໆຂ້ອຍ, ລົດຂອງຂ້ອຍນີ້ນະ, ປົດໃສ່ເກຍໜຶ່ງເລກໜຶ່ງ ແລ້ວກໍຍັງຂຶ້ນພູອືດໆໆ ຄືຊິບໍ່ລອດ. ແຕ່ຖາມວ່າມັນຂຶ້ນບໍ່ຂຶ້ນ? ຂຶ້ນຊ້າໆ. ລົດອັນນ່າ ແມັກໂຄຄັນນັ້ນລະໄປຂຸດຕົ້ນໄຊໃຫຍ່ຢູ່ກາງທາງທີ່ເຂົາກຳລັງທະລຸ, ຫັກລົ້ມລົງມາຕິລະ, ກິ້ງລົງມາອຸ້ມລຸມໆ, ໂອ້ຍ ເກືອບຊັດໃສ່ຫົວຂ້ອຍ, ຂ້ອຍກໍຫຼີກໄປຫຼີກມາ, ບັດມັນມາມໍ່ໆຂ້ອຍແລ້ວ ມັນກະໂດດຂ້າມຫົວຂ້ອຍໄປ, ແລ້ວມໍໄຊຂ້ອຍກໍຂຶ້ນພູໄປຢ່າງຊ້າໆ, ແຕ່ຂຶ້ນໄປຮອດຈອມພູເສີຍ ທ່ານຜູ້ຊົມ. ຂຶ້ນໄປຮອດຈອມພູປຶບ ໄປຮອດໝູ່ບ້ານແຫ່ງນັ້ນ, ກຳລັງຍ່າງໄປຫາເຮືອນຫຼັງໜຶ່ງ, ເປັນເຮືອນບ້ານນອກເນາະ, ທາງເທິງເປັນໄມ້, ທາງລຸ່ມກໍເປັນໃຕ້ຕະລ່າງໂລ່ງໆ. ໄປເຫັນຄ້າຍໆຄືກັບໝູແລ່ນອອກມາ, ຂ້ອຍກໍຄິດວ່າໝູປ່າ, ຈັບຂາສອງຂາຫຼັງມັນຟາດສາມບາດ ຕຸບ ຕຸບ ຕຸບ, ບໍ່ຕາຍເສີຍ. ຟາດສາມບາດປຶບ ເຫັນມັນຄອດລູກອອກມາ, ໂອ້ ໝູກຳລັງຊິຄອດລູກ. ຈັບຂຶ້ນມາໃສ່ອົ້ງມືຕົວເອງວ່າຊັ້ນ, ໝູໂຕບັກໃຫຍ່ໆ ຈັບມາໃສ່ຢູ່ໃນອົ້ງມື ເປັນໂຕນ້ອຍໆ ຢູ່ໃນເຕັມໃສ່ຝ່າມືເຮົານີ້ແຫຼະ. ແລ້ວໝູໂຕນັ້ນກໍເກີດລູກອອກມາ, ບັດເກີດອອກມາແລ້ວ ປ່ຽນຈັກແມ່ນໝູ ຈັກແມ່ນໂຕໜູ ຫຼືວ່າແມ່ນລີງບໍ່ຮູ້. ເກີດອອກມາຫັ້ນນະ ມີປະມານຫົກໂຕບໍ ມີປະມານສີ່ໂຕ, ແລ້ວຂ້ອຍກໍໄປຈັບເອົາຢູ່ດິນໃຫ້ມັນເກີດກ່ອນໜ້າ ມາໃສ່ອົ້ງມືນີ້ ໃສ່ຝ່າມືນີ້. ຄັນບໍ່ແມ່ນສີ່ກໍຫົກໂຕທັງໝົດນີ້. ແລ້ວຂ້ອຍກໍສວດຮູ້ເມື່ອກ່ອນ. ທີແລກນີ້ຕອນຂ້ອຍຟາດມັນ 3 ບາດ ແລ້ວຂ້ອຍຈັບມັນຂຶ້ນມາກ່ອນນະ ມັນກະບໍ່ພໍໃຈຂ້ອຍນະ ມັນກະກັດມືຂ້ອຍຢູ່ນັ້ນແຫຼະ. ບາດຂ້ອຍຈັບລູກມັນຢູ່ຂີ້ດິນ ມັນມາໃສ່ອົງມືນຳກັນ ໃສ່ຝ່າມືນຳກັນ ມັນກະດີ ມັນກະເລຍມືຂ້ອຍ ແລ້ວມັນກະເກີດລູກຢູ່ຫັ້ນເລີຍ ກາຍເປັນສັດລ້ຽງ ວ່າຊັ້ນເດ. ຄວາມຝັນ ຈັກຊິໄປຊື້ເລກຫຍັງບາດນີ້ ຊື້ເລກໝູ ເລກໜູ ເລກລີງ ກະແລ້ວແຕ່ທຸກຄົນແປເອົາເດີທ່ານຜູ້ຊົມເນາະ. ເອົາ ບາດນີ້ເຮົາກະມາລໍຖ້າເດີວ່າປະມານ 1 ໂມງ ວ່າຊັ້ນເດ ປະມານ 1 ໂມງຈັ່ງຊິໄດ້ຂ້າມໄປລາວ. ແຕ່ຊ່ວງຕອນເຊົ້າໆນີ້ກະຊິແມ່ນຊິພາກັນເດີນທາງໄປບ້ານເມຍ ບ້ານສານຂອງແມ່ຮັນນີຫັ້ນລະ. ອັນນີ້ຜູ້ໃດເຊື່ອກະໃຫ້ເຊື່ອ ຄັນຜູ້ໃດບໍ່ເຊື່ອກະຢ່າສູ່ເຊື່ອເດີທຸກຄົນເດີ. ບາງຄົນເຊື່ອແລ້ວໃຫ້ນ້ອງໄປຈັບສະຫຼາກໃຫ້ແລ້ວ ອອກມາລະຊື້ບໍ່ຖືກ ດຽວຊິມາໂກດໂຄດເຄືອງນ້ອງໃດ ຊິມາເວົ້າວ່ານ້ອງບໍ່ແມ່ນແນວນີ້ແນວນັ້ນ ຊິມາໂຈມຕີນ້ອງ. ຢ່າສູ່ໄປເຮັດແນວນັ້ນເດີເນາະ. ພວກເຈົ້າຊື້ກະພາກັນຊື້ເລັກໆນ້ອຍໆ ຢ່າສູ່ໄປຊື້ຫຼາຍ ຢ່າສູ່ຫວັງລວຍທາງລັດທາງນີ້. ມັນໂອກາດຄື ໂອກາດກະຄືເຂົາວ່າເທົ່າໃດເກາະ 1 ໃນລ້ານບໍ ທີ່ຈະຖືກຫວຍນະ ຄື 1 ໃນລ້ານ. ເພາະສະນັ້ນລະໃຫ້ພວກເຈົ້າກະຊື້ພໍຫອມປາກຫອມຄໍ. ຄັນວ່າເລກຂອງນ້ອງບໍ່ຖືກກະຢ່າສູ່ໂກດໂຄດເຄືອງກັນເດີເນາະ. ນ້ອງກະຈັບໄປຕາມພາສາຫັ້ນແຫຼະທ່ານຜູ້ຊົມເອີຍ ເພາະວ່າໄດ້ໄປບູຊົມບູຊາແລ້ວກະຈັບ ຜູ້ໃດໂຊກດີຜູ້ນັ້ນກະໄດ້ ຜູ້ໃດບໍ່ໂຊກກະຜູ້ນັ້ນບໍ່ໄດ້ ອີງຕາມໂຊກ ບໍ່ໄດ້ອີງກັບນ້ອງທິດາລາວເດີທຸກຄົນເນາະ. ແລ້ວກະໃຫ້ທຸກຄົນ ຫຼັງຈາກຈັບສະຫຼາກແລ້ວກະໃຫ້ທຸກຄົນຕິດຕາມຊ່ອງນີ້ເອົາໄວ້ດີໆ. ເຮົາຈະຕິດຕາມທຸກຝີກ້າວ ຕັ້ງແຕ່ການອອກເຮືອນ ໄປຈັບສະຫຼາກສານແມ່ຮັນນີ ຕັ້ງແຕ່ຂ້າມດົງຂ້າມດ່ານ ຄັນວ່າເຫັນຂໍ້ມູນຂ່າວສານຫຼຸດມານະ ແລ້ວການເດີນທາງຄັ້ງນີ້ ມັນຈະມີອີ່ຫຍັງບໍ່ມາຂວາງທາງ ມັນຈະມີອີ່ຫຍັງບໍ່ຍາກລຳບາກ ເສັ້ນທາງຈະເປັນແນວໃດ ເພາະວ່າໂດນພາຍຸສອງສາມຮອບມາແລ້ວ ຈະມີການເປ່ເພບໍ່ ຫຼືວ່າຈັ່ງໃດ ເພາະວ່າທາງໄປບ້ານນ້ອງທິດາລາວຄືທາງດິນແດງ ບໍ່ແມ່ນທາງປູຢາງປູຄອນກຣີດ. ແຕ່ວ່າໂຊກດີໜ້ອຍໜຶ່ງ ເປັນເສັ້ນທາງດິນໝາກຄອມ. ຄັນຄືຢູ່ທາງພາກເໜືອແມ້ ຄັນວ່າເປັນເສັ້ນທາງດິນດາກທຳມະດາ ດິນຕົມ ດິນໜຽວຫັ້ນນະ ຝົນຕົກສອງຮອບແນວນີ້ໄປໂລດ ລົດມີໂອກາດເຈືອກລົງຂ້າງທາງ. ແຕ່ວ່າຢູ່ທາງຄາວຽງຈັນລົງໄປທາງພາກໃຕ້ນີ້ເປັນດິນໝາກຄອມ ມີດິນໜ້ອຍດຽວລະປົນກັບໝາກຫີນແຂງຫັ້ນນະ ເຂົາເອີ້ນດິນໝາກຄອມ. ຝົນຕົກຫຼາຍສ່ຳໃດກໍຍັງຂີ່ໄດ້ສະບາຍ. ພາກເໜືອ ພາກກາງ ພາກໃຕ້ຕ່າງກັນ. ທ່ານຜູ້ຊົມ FC ແຟນຄລັບ ກໍໃຫ້ທຸກຄົນຕິດຕາມລໍຄອຍເອົາໄວ້ໃນຄລິບໜ້າກໍແລ້ວກັນເດີ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ຢາກສົ່ງຂ່າວຫາບ້ານສີວິໄລ ຢາກຮ່ວມລ່ວງບ່ອນຊື້ເລກນຳກັນ ກໍໃຫ້ຕິດຕາມເອົາໄວ້ ໂດຍສະເພາະໄປຕິດຕາມເພຈຫຼັກຂອງພໍ່ພູສີວິໄລ ມັນຈະໄດ້ຟັງແບບລາຍລະອຽດ ແລະ ກະຈຸໃຈ. ສຳລັບຄລິບນີ້ກະເອົາຝາກໄວ້ສ່ຳນີ້ກໍແລ້ວກັນ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.